ແລະ ເຮົາກໍໄດ້ມາຮອດແລ້ວທ່າແຂກ ຈາກທີ່ໃຊ້ເວລາເດີນທາງເກືອບ 3 ຊົ່ວໂມງເນາະ. ເຮົາກໍໄດ້ມາຮອດທ່າແຂກຮຽບຮ້ອຍ ແລະ ສະຖານທີ່ທຳອິດທີ່ເຮົາໄປແມ່ນຖ້ຳຊ້າງເນາະ. ວັດຖ້ຳຊ້າງ ຮອດແລ້ວ. ທາງຂຶ້ນກໍຈະມີພະ 10 ພັນນັບຂາຂຶ້ນ. ງ່າຍບໍ່? ຍັງກິນເຂົ້າມາເມື່ອກີ້. ໄປ ຂຶ້ນໄປ. ປວດຄໍແຮງໆ. ນີ້ຄືໄກຢູ່ ປະມານຈັກຂັ້ນ? ໂອ້ ມີຂຶ້ນອີກແລ້ວ. ຮອດແລ້ວ. ຖ່າຍຮູບວະ? ມີແຕ່ຜູ້ຊາຍ. ໂອ້ ເມື່ອຍ. ສາມ ອັນນີ້ເຮົາກໍຈະຂຶ້ນມາອີກຂັ້ນໜຶ່ງເນາະ ກໍຄ່ອນຂ້າງຈະສູງຫຼາຍ ກໍອັນຕະລາຍຢູ່ ຕ້ອງລະມັດລະວັງຕື່ມ. ເຊິ່ງບ່ອນທີ່ເຮົາຂຶ້ນມາຈະເປັນບ່ອນທີ່ປະຊາຊົນແຖບນັ້ນເພິ່ນວ່າ ມີຫີນທີ່ງອກມາເນາະ ມີຮູບຮ່າງຄ້າຍຄືຊ້າງເນາະ. ນີ້ກໍຄືໃນວິດີໂອເນາະ. ແລະ ນີ້ກໍເປັນຕາມທີ່ໄດ້ຖາມຄົນໃນຫັ້ນເນາະ ເພິ່ນວ່າຮ່ອງຮອຍພວກນີ້ມາຈາກການສູ້ຮົບກັນຕອນສະໄໝສົງຄາມເນາະ ຈະເປັນຮອຍປືນ ຮອຍລູກປືນທີ່ເຂົາເຈົ້າຍິງເຂົ້າມາໃນຖ້ຳເນາະ ກໍມີແຕ່ຮອຍລູກປືນຫຼາຍໆ. ແລະ ເຮົາກໍເດີນທາງໄປຕໍ່ທີ່ຖ້ຳໜອງປາຜາ ແລະ ໃນລະຫວ່າງທາງໄປກໍມີທຳມະຊາດສວຍສົດງົດງາມໃຫ້ເຊີຍຊົມເນາະ ທັງພູຜາປ່າໄມ້ເນາະ. ແຕ່ສ່ວນຫຼາຍຢູ່ທ່າແຂກຈະເຕັມໄປດ້ວຍພູຜາ ກໍເປັນວິວທີ່ງາມໄປອີກແບບເລີຍເນາະ. ຍ່າງເຂົ້າໄປອີກ 100 ໂລ 100 ແມັດ ຈະຍ່າງເຂົ້າໄປອີກ. ຝາກລົດແລ້ວກໍຍ່າງເຂົ້າໄປອີກ 100 ແມັດເດີທຸກຄົນ ບໍ່ແມ່ນ 100 ກິໂລເນາະ. ຜ່ານມາທຸລະກັນດານ ເດີນຊົມປ່າ. ເອີ ເຢັນ ເຢັນ ໂອ້ ເຢັນ. ຄາປີ ຍັງເນາະ ມີຊາວສິບ ດອກໄມ້ ນັ້ນລະ. ຄົນລະຫ້າ ຕາມທີ່ລາວເວົ້າ ພີ່ເຂົາຄົນລະຫ້າ. ເອົາເກັບມາເບິ່ງ. ໜ້າຈະຊ່ວງອັນນີ້ເດ້ ຍາມແລ້ງເດ້. ໂອ້ ຍ່າງ ຍ່າງ. ເມື່ອຍບໍ່? ວິວງາມເດ້ ວິວງາມ. ເພິ່ນບໍ່ອະນຸຍາດໃຫ້ໃຊ້ໂທລະສັບ ຫຼືຫຍັງ ກ້ອງຖ່າຍຮູບເຂົ້າໄປຂ້າງໃນເນາະ ກໍເລີຍບໍ່ໄດ້ບັນຍາກາດໃຫ້ທຸກຄົນໄດ້ເຫັນ. Welcome to Seriab Cave. ໃສ່ ໃສ່ ຊ່ວງນີ້ນ້ຳບໍ່ມີເນາະ. ແຕ່ນ້ຳບໍ່ມີເດ້. ຂຶ້ນທາງໃດ? ໄປ ເຮົາໜ້າຈະມີນ້ຳ ຖ້າຍາມຝົນ ເຮົາ ນີ້ ບໍ່ ເພາະວ່າບໍ່ຄ່ອຍມີຄົນເລີຍເນາະ ເປັນຖ້ຳຊື່ໆ. ແລ້ວມັນປົ່ງ ເຂົາວ່າ ໄປໄດ້ເລີຍ. ໂອ້ ຄົນຫຼາຍແຮງເນາະ ເສຍແຕ່ບໍ່ມີນ້ຳເນາະ ຍາມຝົນ. ໂອ້ ເຢັນ ເຢັນ ໂອ້ ເຢັນຈົນໜາວ ເພາະວ່າທາງໃນມັນມີນ້ຳ. ໂອ້ ເຢັນ. ເສຍດາຍແຕ່ບໍ່ມີນ້ຳ. ສວຍເລີຍ ສວຍເລີຍ ທີເດັດອີ່ຫຼີນະ. ມັນເຢັນນຳ ອັນນີ້ມີນ້ຳ. ແລ້ວເຮົາກໍໄດ້ຍ່າງຜ່ານອຸໂມງໄຟວິບວັບວິບວັບເນາະ ເປັນອີ່ຫຍັງທີ່ງາມຫຼາຍເນາະ. ພໍຍ່າງເຂົ້າມາຈະສັງເກດເຫັນໄດ້ວ່າ ມັນມີການກໍ່ຫີນຂຶ້ນໄປເປັນຊັ້ນໆສູງໆເນາະ ບໍ່ຮູ້ວ່າເຂົາເຈົ້າເຮັດໄປເພື່ອຫຍັງນະ. ຄືມີຫຼາຍແຮງເດເນາະ ຄືເກືອບກຸແຈ ຖືວ່າມີການກໍ່ຫີນຂຶ້ນເປັນຊັ້ນໆ ຊັ້ນໆ ບໍ່ຮູ້ວ່າເປັນຫຍັງເຂົາເຈົ້າຈຶ່ງເຮັດແບບນັ້ນເນາະ. ໃຜທີ່ເບິ່ງຄລິບນີ້ຮູ້ກະຊ່ອຍຄອມເມັນແລ້ວກະບອກແດ່ເດີ ເຂົາເຈົ້າເຮັດແບບນັ້ນເຮັດຫຍັງນະ. ອັນນີ້ຂ້ອຍກໍບໍ່ຮູ້ເທື່ອ. ແລ້ວເຮົາກໍຍ່າງຂຶ້ນມາອີກຊັ້ນໜຶ່ງເນາະ. ຍ່າງຂັ້ນໄດຂຶ້ນມາອີກຊັ້ນໜຶ່ງ ເຊິ່ງມື້ນັ້ນກໍຄົນຫຼາຍແຮງທີ່ໄປທ່ຽວໃນຖ້ຳນາງແອ່ນເນາະ. ທາງໃນກໍເຢັນສະບາຍ ນີ້ເນາະ ເຫັນບໍ່? ມັນຈະມີເຂົາເຈົ້າເຮັດກໍ່ຫີນຂຶ້ນມາ ຂ້ອຍກະເຫັນເຂົາເຈົ້າເຮັດກະລອງກໍ່ເບິ່ງວ່າເປັນແນວໃດ ເຂົາເຈົ້າຄືພາກັນກໍ່ ຂ້ອຍກໍ່ຫຼິ້ນ. ນີ້ເປັນຂອງຂ້ອຍເດີ ນີ້ເດີ ເນາະ. ແລ້ວກະເຂົາເຈົ້າມີການຂຽນລາຍລັກອັກສອນເຂົ້າໄປໃນຫີນ ບໍ່ຮູ້ວ່າມັນເປັນວັດທະນະທຳ ຫຼື ອີ່ຫຍັງກໍບໍ່ຮູ້ເນາະ. ເຂົາເຈົ້າຂຽນຫຼາຍໆ ເຕັມໄປໝົດເລີຍໃນໂງ່ນຫີນ. ອັນນີ້ເຂົາເຈົ້າວ່າເປັນສິລາລຶກຂອງທ້າວສຽງລຽບເນາະ. ສະຖານທີ່ກາບໄຫວ້ເພື່ອຂໍສິ່ງສັກສິດເທົ່ານັ້ນ. ເອີຍ ຢຽບຕີນກັນ. ເຢັນ ລົມເຂົ້າມາໄດ້ຈັ່ງໃດ? ລົມມັນເຂົ້າມາໄດ້ຈັ່ງໃດ? ຂຶ້ນໄປ ຈຸດຂຶ້ນຊົມວິວ ຂຶ້ນໄປວ່າໃຫ້ມັນຄົບ. ເຫັນໄໝ? ເປັນຈັ່ງໃດພີ່ນ້ອງ? ມັນວຽກຕາຍຂອງເຂົາ. ເອົາຫາອອກມາ ເຫັນນ້ອງເບິ່ງ. ມຸມສູງ ຈຸດຊົມວິວ ຮ້ອນປຸບເລີຍ ຂຶ້ນມາ. ອຸ້ຍ ຄືຮ້ອນແທ້. ຫຼັງຈາກນີ້ກໍເປັນຊ່ວງເກັບພາບບັນຍາກາດເນາະ ນີ້. ແລ້ວຫຼັງຈາກນັ້ນເຮົາກໍໄດ້ພາກັນວາບໄປຕໍ່ທີ່ທ່າຝຣັ່ງນັ້ນເອງ. ດຽວ ມື ໂອ້ຍ ບໍ່ຄ່ອຍຊິມັກເລີຍ. ຊາກະແດກກະແດກ. ປາ ນ້ຳນີ້ໃສແຮງເລີຍທຸກຄົນ ແນມລົງໄປເຫັນຮອດປາເລີຍເນາະ ຂຽວ ແລ້ວກະສວຍງາມຫຼາຍ ວິວງາມ ງາມ ງາມແຮງ. ເບິ່ງຄົນເນາະ ຫຼິ້ນຄົນດຽວ ຄືຊິເຫງົາ. ຫຼັງຈາກນັ້ນພວກເຮົາກໍໄດ້ພາກັນເດີນທາງກັບເນາະ ໄປທີ່ພັກ ແລ້ວກໍເດີນທາງກັບສະຫວັນນະເຂດຢ່າງສະຫວັດດີພາບ. ຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງຄລິບນີ້ເນາະ. ຝາກກົດຕິດຕາມ, ໄລ້, ຄອມເມັນ ແລະ ແຊແດ່ເດີ. ຂອບໃຈ.